ສະບາຍດີບັນດາທ່ານ, ຂໍຕ້ອນຮັບທ່ານເຂົ້າສູ່ລາຍການທັນເຫດການເມືອງລາວຂອງວິທະຍຸເອເຊຍເສລີ ພາສາລາວ ຜ່ານລະບົບພອດແຄສ. ຫົວຂໍ້ການສົນທະນາໄດ້ແກ່ ປະຊາຊົນຈ່າຍຄ່າໄຟຟ້າແພງທຸກມື້, ລັດວິສາຫະກິດໄຟຟ້າລາວຕິດໜີ້ຕ່າງປະເທດປະມານ 4 ຕື້ໂດລາ, ໃນຂະນະທີ່ສຳນັກງານຫ້ອງການຂອງລັດກໍຕິດໜີ້ຄ່າໄຟຟ້າ ແລະ ບໍ່ສາມາດຈ່າຍໜີ້ໄດ້, ແຕ່ປະຊາຊົນເປັນຜູ້ແບກຫາບຄ່າໃຊ້ຈ່າຍ. ນຳສະເໜີໂດຍ ເພັດສະຫຍາມ ພົມງອຍ ແລະ ອຸ່ນແກ້ວ ສຸກສະຫວັນ. ທີ່ສຳຄັນກໍຄືວ່າປັດຈຸບັນນີ້ປະຊາຊົນເປັນໂຕປະກັນ ຈາກການທີ່ລັດຖະບານໄປຢືມໜີ້ຢືມສິນເຂົ້າໃນການສ້າງເຂື່ອນໄຟຟ້າ ແລະ ໂຄງການສາຍສົ່ງໄຟຟ້າ. ເມື່ອລັດຖະບານເປັນໜີ້ເປັນສິນແລ້ວ, ແນ່ນອນລະ ເກັບເງິນນຳໃຜບັດນີ້? ກໍແມ່ນເກັບເງິນນຳປະຊາຊົນ ຜູ້ທີ່ໃຊ້ໄຟຟ້ານີ້. ປະຊາຊົນກໍຕ້ອງຮັບເຄາະແບກຫາບພາລະໜີ້ສິນໂດຍກົງເລີຍ. ໂດຍ ແຕ່ວ່າສຳນັກງານອົງການຈັດຕັ້ງຂອງລັດນີ້ ຄ້າງຈ່າຍຄ່າໄຟຟ້າ ກໍບໍ່ສາມາດທີ່ວ່າຈະໄປຕັດໄຟສຳນັກງານອົງການຈັດຕັ້ງຂອງລັດໄດ້. ເຫັນບໍ່? ມັນເປັນຫຍັງ? ມັນຕ່າງກັນ. ໜີ້ສິນສຳນັກງານອົງການຈັດຕັ້ງ, ໜີ້ສິນລັດຖະບານ ຈ່າຍຄ່າໄຟຟ້າບໍ່ໄດ້, ແຕ່ວ່າລັດວິສາຫະກິດໄຟຟ້າລາວເພິ່ນມາບີບປະຊາຊົນ ພາຍໃນເດືອນ 2 ເດືອນ 3 ເດືອນນີ້ ຄັນບໍ່ຈ່າຍກໍແມ່ນຕັດໄຟ ແລ້ວກໍຂຶ້ນໂຕນີ້. ໂດຍ ອັນນີ້ແຫຼະຄືສິ່ງທີ່ມັນເກີດຂຶ້ນແລ້ວ. ສະບາຍດີອ້າຍອຸ່ນແກ້ວ. ສະບາຍດີບັນດາທ່ານ, ສະບາຍດີເພັດ, ເປັນຈັ່ງໃດ? ໂດຍ ສະບາຍດີ. ຢູ່ດີມີແຮງ. ມື້ນີ້ເນາະ ເຮົາກະມີຫົວຂໍ້ເນາະ ທີ່ຊິມາແລກປ່ຽນຄວາມຄິດຄວາມເຫັນ ແລ້ວກະມາເວົ້າກັນເນາະ ເພາະວ່າຊາວບ້ານປະຊາຊົນລາວເນາະ ກຳລັງວິພາກວິຈານກ່ຽວກັບເລື່ອງຂອງຄ່າໄຟທີ່ນັບມື້ນັບແພງຂຶ້ນເນາະ ໂດຍສະເພາະໃນປີນີ້ທີ່ເພິ່ນມີການປັບໂຄງສ້າງລາຄາຄ່າໄຟຟ້າຂຶ້ນເນາະ ເຮັດໃຫ້ຊາວບ້ານປະຊາຊົນນີ້ອອກມາຈົ່ມ ອອກມາເວົ້າວ່າ ໂອ້ ໄດ້ເສຍຄ່າໄຟນີ້ແພງຂຶ້ນຫຼາຍ 200,000 300,000 ຫຼືບາງຄົນນີ້ເປັນລ້ານ ເຮັດໃຫ້ກະທົບຕໍ່ຊີວິດຂອງເຂົາເຈົ້າເນາະ ໂດຍສະເພາະຜູ້ທີ່ມີລາຍໄດ້ໜ້ອຍ ແລ້ວກະພວກກຸ່ມລັດຖະກອນທີ່ເງິນເດືອນຕ່ຳເນາະ ໂຕນີ້ໄດ້ຮັບຜົນກະທົບຢ່າງໜັກສົມຄວນເລີຍໂຕນີ້. ແຕ່ວ່າປັດໄຈທີ່ເຮັດໃຫ້ລັດຖະບານລາວປັບຂຶ້ນລາຄາຄ່າໄຟຟ້ານີ້ ອ້າຍອຸ່ນແກ້ວເຫັນວ່າມັນມີປັດໄຈຫຍັງທີ່ເພິ່ນຕ້ອງປັບຂຶ້ນນຳ? ໂຕນີ້ ທີ່ຈິງແລ້ວເພິ່ນກໍປັບຂຶ້ນເປັນປົກກະຕິໃດ໋ ປັບຂຶ້ນເປັນປົກກະຕິ ເຂົ້າໃຈຕິບັນດາທ່ານ. ໝາຍຄວາມວ່າກ່ອນໜ້າທີ່ເພິ່ນກໍມີການປັບຂຶ້ນຕະຫຼອດເດ້ ບາງເທື່ອກໍປັບຂຶ້ນລາຄາໄຟຟ້າໃຊ້ພາຍໃນຄົວເຮືອນ, ບາງເທື່ອກໍປັບຂຶ້ນລາຄາໃຊ້ພາຍໃນຫົວໜ່ວຍທຸລະກິດ, ສຳນັກງານອີ່ຫຍັງຕ່າງໆ ມັນກໍເປັນແບບນັ້ນ. ຫາກຕ່າງແຕ່ວ່າມັນປັບຂຶ້ນຕະຫຼອດໂຍ ມັນກໍບໍ່ໄດ້ໄຫວເດ້ ເພາະວ່າເງິນເດືອນຂອງພະນັກງານລັດຖະກອນນີ້ ມັນກໍບໍ່ໄດ້ປັບຂຶ້ນຕະຫຼອດເດ້ ເຫັນບໍ່? ແຕ່ສິ່ງສຳຄັນກໍຄືວ່າ ປະເທດລາວຊິມີເຂື່ອນຫຼາຍປານໃດກໍຊ່າງ ແຕ່ວ່າເຂື່ອນນັ້ນມັນບໍ່ເປັນຂອງລາວ ເຂົາເຈົ້າວ່າ. ແລ້ວປະຊາຊົນຍັງໃຊ້ຄ່າໄຟຟ້າແພງຂຶ້ນຢູ່ເນຍ ມັນຊິມີຄວາມໝາຍຫຍັງລະ? ໃນຂະນະທີ່ລັດວິສາຫະກິດໄຟຟ້າລາວກໍຍັງຕິດໜີ້ກໍບໍ່ແມ່ນງ່າຍ ແລ້ວມັນຊິມີຄວາມໝາຍຫຍັງລະ? ເອົາໄປເອົາມາແລ້ວປະຊາຊົນນະກະໄດ້ຮັບຜົນກະທົບໂດຍກົງ ແທບຈະບໍ່ໄດ້ຮັບຜົນປະໂຫຍດຫຍັງຈາກໂຄງການເຂື່ອນຕ່າງໆເລີຍຫັ້ນນະ. ແຕ່ວ່າກ່ອນໜ້ານີ້ຄືວ່າ ໂຄງການກໍ່ສ້າງເຂື່ອນຢູ່ປະເທດລາວນີ້ມັນຫຼາຍໄດ໋ເພັດ ຂໍ້ມູນເຈົ້າເປັນຈັ່ງໃດນະ ໂຕນີ້? ລ່າສຸດປີ 2026 ເນາະ ລັດຖະບານລາວນີ້ລາຍງານວ່າແຫຼ່ງພະລັງງານໄຟຟ້າໃນປະເທດເນາະ ບໍ່ວ່າຊິເປັນເຂື່ອນນ້ຳຕົກ, ບໍ່ຖ່ານຫີນ ແລ້ວກະພະລັງງານລົມເນາະ ແລ້ວກະມີຫຍັງອີກ ລວມທັງໝົດແລ້ວປະມານ 110 ແຫ່ງເນາະ. ແຕ່ປະມານ 100 ແຫ່ງນີ້ມັນເປັນຂອງຕ່າງປະເທດ ແລ້ວກະສົ່ງຂາຍຕ່າງປະເທດ ໂດຍສະເພາະຈີນກັບໄທ, ຫວຽດນາມນຳບາງສ່ວນເນາະ ແຕ່ຫຼັກໆກໍຄືຢາກຮູ້ແຫຼະວ່າເປັນເຂື່ອນຂອງຕ່າງປະເທດ ແລ້ວກະສົ່ງໄຟຟ້າທັງເບິດນີ້ໄປຂາຍຕ່າງປະເທດ. ແຕ່ເຂື່ອນທີ່ເປັນຂອງລາວແທ້ໆ ທີ່ລັດລົງທຶນເອງ ຖືຫຸ້ນເອງນີ້ ມີຫວ່າງ 10 ແຫ່ງນີ້ແຫຼະ ແລະ ເປັນເຂື່ອນຂະໜາດນ້ອຍນຳ ທີ່ໃຊ້ພາຍໃນພື້ນທີ່ ຫຼື ແຂວງນັ້ນໆໂດຍສະເພາະ ບໍ່ໄດ້ກະຈາຍຂາຍທົ່ວປະເທດ. ແລ້ວໃນຊ່ວງລະດູແລ້ງເອງເນາະ ລາວກໍປະເຊີນບັນຫາທີ່ວ່າໄຟຟ້າບໍ່ພຽງພໍ ເພາະວ່າເຂື່ອນມີໜ້ອຍເນາະ ໝາຍຄວາມວ່າເຂື່ອນທີ່ເປັນເຈົ້າຂອງ ຖືຫຸ້ນເອງ ຜະລິດເອງ ມີໜ້ອຍ. ດັ່ງນັ້ນ ວິທີແກ້ບັນຫາຄືນຳເຂົ້າໄຟຟ້າຈາກຈີນ ຈາກໄທ ຈາກຫວຽດບາງສ່ວນ ເຮັດໃຫ້ຄ່າໄຟຟ້ານີ້ແພງຂຶ້ນອີກ ຄູນໄປອີກເທົ່າໂຕໃນຊ່ວງລະດູແລ້ງທີ່ຊາວບ້ານທີ່ຈະຕ້ອງຈ່າຍ. ໂຕນີ້ໜັກສົມຄວນນະອ້າຍ. ກ່ອນໜ້ານີ້ປະຊາຊົນກໍເຂົ້າໃຈວ່າເຂື່ອນທັງໝົດນີ້ແທບຈະເປັນຂອງລາວ ແມ່ນບໍ່ລະ? ແລ້ວພູມໃຈເອົາແທ້ວ່າແຫຼະ ເພາະວ່າຖືກ ອັນນ່າ ເວົ້າງ່າຍໆ ຖືກຄອບງຳໂດຍການໂຄສະນາຊວນເຊື່ອແບບຜິດໆ ຢູ່ບ່ອນວ່າ ໂອ້ ປະເທດລາວຊິກາຍເປັນໝໍ້ໄຟແຫ່ງອາຊຽນນີ້ ຂາຍໄຟກິນກໍພໍແຮງແລ້ວ ບໍ່ຕ້ອງເຮັດຫຍັງ. ປະຊາຊົນລາວນີ້ຖືກໂຄສະນາຊວນເຊື່ອແບບນັ້ນເຂົ້າມາຄອບງຳເດ້ ເຫັນບໍ່? ແຕ່ປັດຈຸບັນນີ້ ຂໍ້ມູນຂ່າວສານມັນຫຼາກຫຼາຍ ແລະ ໂຕຈິງມັນເຫັນໄດ້ຊັດເຈນ ແລ້ວເຂົາກໍເຂົ້າໃຈແລ້ວບັດນີ້ວ່າ ໂອ້ຍ ເຂື່ອນຫຼາຍກໍບໍ່ແມ່ນເຂື່ອນຂອງເຮົາບັດນີ້ ເພາະວ່າຜູ້ກຳນົດລາຄາບໍ່ແມ່ນລັດຖະບານລາວ ມັນເປັນນາຍທຶນພຸ້ນ ມັນເປັນເຈົ້າຂອງໂຄງການເຂື່ອນພຸ້ນ ແມ່ນບໍ່ລະ? ໂດຍ. ແລ້ວໃນເວລາທີ່ວ່າປະຊາຊົນເສຍຄ່າໄຟແພງຈັ່ງຊີ້ນະ ແຕ່ວ່າເງິນເດືອນນີ້ມັນບໍ່ໄດ້ຂຶ້ນໄດ໋ເວີຍ. ພະນັກງານລັດຖະກອນນີ້ ໂດຍສ່ວນໃຫຍ່ລະພະນັກງານກາງໆ ລະດັບຕຳແໜ່ງກາງໆນີ້ ເອົາ ກໍຊິເງິນເດືອນຢູ່ປະມານ 2 ລ້ານປາຍຫາ 3 ລ້ານປາຍ ປະມານນີ້ແມ່ນບໍ່ລະ? ແຕ່ວ່າຄ່າໄຟນີ້ມັນກວມເຂົ້າໄປລະ 6-7 ແສນຈັ່ງຊີ້ ເຫັນບໍ່? ແລ້ວອັນນະວ່າເພິ່ນຕັ້ງຫົວໜ່ວຍລາຄາໄຟຟ້າຫັ້ນນະ ເພິ່ນວ່າ ຖ້າວ່າໃຊ້ໄຟຟ້າໃນລະດັບທີ່ 0 ຫາ 50 ກິໂລວັດໂມງ ຈະເສຍລາຄາຕ່ຳສຸດແມ່ນບໍ່ລະ? ແຕ່ວ່າໂດຍສ່ວນໃຫຍ່ແລ້ວຫັ້ນນະ ພະນັກງານລັດຖະກອນ ຄອບຄົວ ປະຊາຊົນທົ່ວໄປ ມັນຕ້ອງໃຊ້ເກີນຢູ່ແລ້ວ. ຫາຍາກເດີ້ດອກ ອັນຊິມີຄົນໃຊ້ອັນໄຟດອກສອງດອກຫັ້ນນະ ແລ້ວບໍ່ມີຕູ້ເຢັນ ພັດລົມ ໂທລະທັດເລີຍ ມັນເປັນໄປບໍ່ໄດ້. ຄັນຢາກຊ່ວຍປະຊາຊົນແທ້ໆ ກໍມັນກໍຕ້ອງວ່າຈັດລາຄາໄຟຟ້ານີ້ ຜູ້ໃຊ້ອັນນະໄຟຟ້າ 0 ຫາ 100 ກິໂລວັດໂມງນີ້ ມັນກໍຊິສາມາດຊ່ວຍປະຊາຊົນໄດ້ຢູ່. ຈັດຢູ່ໃນລາຄາໄຟຟ້າລະດັບຕ່ຳຫັ້ນນະ. ອັນນີ້ບໍ່ ເອົາແຕ່ 50 ໜຶ່ງ 50 ໃຜຊິໄປໃຊ້ໄດ້? ນອກຈາກປະຊາຊົນຢູ່ຊົນນະບົດບາງຄອບຄົວເທົ່ານັ້ນທີ່ວ່າໃຊ້ໄດ້ ມີໄຟດອກດຽວ ສອງດອກປະມານນັ້ນແຫຼະ ຊິໃຊ້ໄດ້ຢູ່ 0 ຫາ 50 ກິໂລວັດໂມງ ບໍ່ເກີນນີ້. ແຕ່ວ່າໂດຍສ່ວນໃຫຍ່ແລ້ວມັນກໍ 100 ກິໂລວັດໂມງຂຶ້ນໄປໄດ໋ ບັນດາທ່ານເພັດ. ບັດນີ້ສິ່ງສຳຄັນກໍຄືວ່າເຂົາເຈົ້າເສຍນີ້ ຜູ້ທີ່ເຄີຍເສຍ 6 ແສນຕໍ່ເດືອນ ມັນກໍເປັນລ້ານປາຍພຸ້ນນະ ເຫັນບໍ່ເພັດ ບັນດາທ່ານ? ຜູ້ທີ່ເຄີຍເສຍ ສຳລັບຫົວໜ່ວຍທຸລະກິດເອງນີ້ ຈະ 8 ຫາ 9 ລ້ານກີບຕໍ່ເດືອນ ມາເປັນ 31 ລ້ານ. ມັນກໍຊິໄຫວບໍ່? ເຮົານຳສະເໜີຂ່າວໄປຫວ່າງບໍ່ດົນມານີ້ນະ ເຫັນບໍ່? ແຕ່ວ່າມີທ່ານຜູ້ຟັງ ທ່ານຜູ້ຊົມ ມີຄອມເມັນ ມີຄຳເຫັນເຂົ້າມາ ບໍ່ແມ່ນງ່າຍໂຕນີ້ຫັ້ນນະ. ໂດຍ. ເພາະມັນສົ່ງຜົນກະທົບຕໍ່ເຂົາເຈົ້າໂດຍກົງເດ້ໂຕນີ້. ໂດຍ. ເຮົາກະໄດ້ມີໂອກາດໄດ້ລົມນຳຊາວບ້ານເນາະ ຫຼາຍເທື່ອ ແລ້ວກະຫຼາຍຄົນເນາະ ແລ້ວກະທຸກປີກໍໄດ້ລົມກ່ຽວກັບເລື່ອງຄ່າໄຟຟ້ານີ້ເປັນແນວໃດ ເປັນແນວນັ້ນແນວນີ້ຫັ້ນນະ ກະຖາມເຂົາເຈົ້າວ່າ ມີໂອກາດຢູ່ບໍ່ທີ່ຊາວບ້ານຊິໄດ້ໃຊ້ໄຟຟຣີນະ ເຂົາເຈົ້າກໍສ່າຍຫົວເດ້ ເຂົາເຈົ້າເວົ້າ. ທີນີ້ພໍໄປຖາມລັດຖະບານ ພໍໄປຖາມເຈົ້າໜ້າທີ່ພາກລັດເນາະ ວ່າມັນມີໂອກາດເປັນໄປໄດ້ຢູ່ບໍ່ທີ່ຊິໃຫ້ຊາວບ້ານນີ້ໄດ້ໃຊ້ໄຟຟຣີ? ຢ່າງຍົກຕົວຢ່າງເນາະ ຜູ້ທີ່ໃຊ້ໄຟບໍ່ຮອດ 100 ກິກະວັດໂມງເນາະ ຕໍ່ເດືອນ ມັນມີໂອກາດທີ່ຊິໃຫ້ເຂົາເຈົ້າໄດ້ໃຊ້ໄຟຟຣີບໍ່? ລັດຖະບານກໍຕອບຕົງໆເລີຍວ່າບໍ່ໄດ້ ເພາະ ຕ້ອງເກັບຄ່າໄຟ, ບໍ່ວ່າຊິຢູ່ພາກສ່ວນໃດກໍຕ້ອງເກັບ, ເພາະຢ່າງທີ່ບອກຫັ້ນລະວ່າ ພາລະໜີ້ສິນນີ້ຍັງຫຼາຍ ຫຼາຍແຮງ. ໂຕນີ້ອ້າຍຄິດວ່າ ໂດຍ ໂຕນີ້ອ້າຍຄິດວ່າໜີ້ສິນນີ້ມັນມະຫາສານສ່ຳໃດ ເຂົາເຖິງ ໝາຍຄວາມວ່າພາລະຄ່າໃຊ້ຈ່າຍມັນເຖິງຕົກໄປຫາພາກປະຊາຊົນແບບໜັກສົມຄວນນະ? ຂໍ້ມູນເຂົາເຈົ້າກໍນຳສະເໜີຢູ່ຕະຫຼອດ, ພາລະໜີ້ສິນຂອງລັດຖະບານ ກໍຄືລັດວິສາຫະກິດໄຟຟ້າລາວນີ້ປະມານ 4 ຕື້ໂດລາ, ກໍຄິດເບິ່ງ ຊາດນີ້ນີ້ຊິໃຊ້ເບິດບໍ່? ບໍ່ສາມາດໃຊ້ເບິດໄດ້ ເຫັນບໍ່? ແລ້ວທີ່ຜ່ານມາຫຼາຍລັດຖະບານພະຍາຍາມຈະປະຕິຮູບລັດວິສາຫະກິດໄຟຟ້າລາວ, 5-6 ປີມານີ້ປ່ຽນຫຼາຍຄົນໃດ໋, ຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວປ່ຽນເປັນວ່າຫຼິ້ນ ກໍບໍ່ສາມາດແກ້ໄຂໄດ້ ເພາະວ່າມັນພັງມາແຕ່ທຳອິດເດ້. ຄືການໃສ່ດຸມເສື້ອນະ ມັນຜິດມາແຕ່ທຳອິດລະເດ້, ມັນພັງມາແຕ່ທຳອິດລະເດ້. ຍົກຕົວຢ່າງໂຄງການສາຍສົ່ງໄຟຟ້າຈັ່ງຊີ້ ກໍລາຄາເກີນຈິງ ບໍ່ແມ່ນງ່າຍ ແມ່ນບໍ່ລະ? ໂຄງການທີ່ກ່ຽວຂ້ອງກັນກັບສາຍສົ່ງໄຟຟ້າ ອີ່ຫຍັງຕ່າງໆ ຂອງລັດວິສາຫະກິດໄຟຟ້າລາວນີ້ ມັນລາຄາສູງເກີນຈິງ ແລະ ລັດຖະບານກໍຢືມເງິນມາເຮັດໂຄງການໄຟຟ້າ, ບໍ່ວ່າຈະເປັນການສ້າງເຂື່ອນ, ບໍ່ວ່າຈະເປັນການເຮັດໂຄງການສາຍສົ່ງໄຟຟ້າ ກໍຢືມເງິນມາ. ບັດນີ້ຢືມເງິນມາ ມັນຕ້ອງໃຊ້ແທນເດ້, ດອກເບ້ຍເຂົາມັນຕ້ອງມີເດ້, ເຫັນບໍ່ລະ? ໂດຍ ເຖິງເວລາແລ້ວມັນກໍບໍ່ສາມາດໃຊ້ໜີ້ເຂົາໄດ້. ແລ້ວຜູ້ທີ່ວ່າເປັນອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວກ່ອນໜ້ານີ້ ຫຼາຍໆທ່ານອອກໄປແລ້ວກະມີເງິນມີຄຳກໍບໍ່ແມ່ນງ່າຍ, ກໍຈັກໄດ້ມາແຕ່ໃສ, ເຫັນບໍ່ລະ? ອັນນີ້ແຫຼະ ໂດຍ ມັນກໍກ່ຽວຂ້ອງກັບສິ່ງນີ້ໂດຍກົງ. ໜີ້ທັງໝົດນີ້ບໍ່ສາມາດຈ່າຍຄືນໄດ້. ເຈົ້າຄິດເບິ່ງ 4 ຕື້ໂດລາ, ບັນດາທ່ານຄິດເບິ່ງ. ແລ້ວມັນເອົາໄປໃຊ້ຈັ່ງໃດກະດອກກະເດຍ, ມັນພອກພູນມາດົນປານໃດແລ້ວ ຈຶ່ງຄ່ອຍມາເຫັນຫັ້ນນະ ກ່ຽວກັບໂຕນີ້ຫັ້ນນະ. ໃນຊ່ວງປີ 2023 2024 ເນາະ ເພິ່ນມີຂ່າວໃຫຍ່ອອກມາເນາະ ວ່າເພິ່ນມີການປະຕິຮູບລັດວິສາຫະກິດໄຟຟ້າລາວ ຢ່າງທີ່ບອກແຫຼະ ເພື່ອແກ້ໄຂບັນຫາເລື່ອງໜີ້ສິນນີ້ແຫຼະຫຼັກໆ. ອັນທີສອງຄືເລື່ອງຂອງການສໍ້ລາດບັງຫຼວງໃນເຈົ້າໜ້າທີ່ບາງພາກສ່ວນເນາະ ບາງໜ່ວຍງານໃນອົງກອນເຂົາເຈົ້າເນາະ ກໍຕັດໄປຫຼາຍຄົນສົມຄວນໂຕນີ້ ເພື່ອລົດຄ່າໃຊ້ຈ່າຍເນາະໂຕນີ້. ແຕ່ວ່າພໍມາເບິ່ງຕົວເລກ ໜີ້ສິນກໍຍັງບໍ່ໄດ້ລົດລົງ ແລະກະບຸກຄະລາກອນພາຍໃນສ່ວນຫຼາຍກະບໍ່ໄດ້ມີການປ່ຽນແປງຫຼາຍປານນັ້ນຫັ້ນນະ ທີ່ຊິເຮັດໃຫ້ຄ່າໄຟນີ້ຫຼຸດລົງ. ເພາະວ່າສຸດທ້າຍມາປີ 2027 ປີໜ້ານີ້ເນາະ ເພິ່ນກໍຍັງຊິປັບຂຶ້ນອີກ. ປັບຂຶ້ນມັນກໍສົ່ງຜົນກະທົບຕໍ່ປະຊາຊົນຫັ້ນແຫຼະ. ທີ່ສຳຄັນກໍຄືວ່າປັດຈຸບັນນີ້ປະຊາຊົນເປັນໂຕປະກັນ ຈາກການທີ່ລັດຖະບານໄປຢືມໜີ້ຢືມສິນເຂົ້າໃນການສ້າງເຂື່ອນໄຟຟ້າ ແລະ ໂຄງການສາຍສົ່ງໄຟຟ້າ. ເມື່ອລັດຖະບານເປັນໜີ້ເປັນສິນແລ້ວ ແນ່ນອນລະ ເກັບເງິນນຳໃຜບັດນີ້? ກໍແມ່ນເກັບເງິນນຳປະຊາຊົນຜູ້ທີ່ໃຊ້ໄຟຟ້ານີ້. ປະຊາຊົນກໍຕ້ອງຮັບເຄາະແບກຫາບພາລະໜີ້ສິນໂດຍກົງເລີຍ. ກະຊິເອົາເງິນມາຈາກໃສ ຄັນບໍ່ເອົາເງິນມາຈາກປະຊາຊົນ ຂຶ້ນຄ່າໄຟຟ້າ ແລ້ວໃຫ້ປະຊາຊົນແບກຮັບພາລະ. ອັນນີ້ຄືຄວາມເປັນຈິງທີ່ມັນເກີດຂຶ້ນ ເພາະວ່າລັດຖະບານບໍ່ສາມາດຈ່າຍໜີ້ຄ່າໄຟຟ້າໄດ້, ເປັນສຳນັກງານອົງການຈັດຕັ້ງຕ່າງໆ ກໍຕ້ອງໄດ້ເສຍຄ່າໄຟຟ້າ. ແຕ່ປັດຈຸບັນນີ້ ສຳນັກງານອົງການຈັດຕັ້ງຂອງລັດນີ້ຕິດໜີ້ຄ່າໄຟຟ້າຫຼາຍຕື້ກີບ ແຕ່ບໍ່ສາມາດຈ່າຍໄດ້. ມັນຕ່າງຈາກປະຊາຊົນນີ້ ຄືປະຊາຊົນຄ້າງຈ່າຍຄ່າໄຟຟ້າ 2 ຫາ 3 ເດືອນນີ້ກໍຖືກຕັດໄຟລະ. ໂດຍ ແຕ່ວ່າສຳນັກງານອົງການຈັດຕັ້ງຂອງລັດນີ້ ຄ້າງຈ່າຍຄ່າໄຟຟ້າ ກໍບໍ່ສາມາດທີ່ວ່າຈະໄປຕັດໄຟສຳນັກງານອົງການຈັດຕັ້ງຂອງລັດໄດ້. ເຫັນບໍ່? ມັນເປັນຫຍັງ? ມັນຕ່າງກັນ. ໜີ້ສິນສຳນັກງານອົງການຈັດຕັ້ງ, ໜີ້ສິນລັດຖະບານ ຈ່າຍຄ່າໄຟຟ້າບໍ່ໄດ້, ແຕ່ວ່າລັດວິສາຫະກິດໄຟຟ້າລາວເພິ່ນມາບີບປະຊາຊົນ ພາຍໃນເດືອນ 2 ເດືອນ 3 ເດືອນນີ້ ຄັນບໍ່ຈ່າຍກໍແມ່ນຕັດໄຟ ແລ້ວກໍຂຶ້ນໂຕນີ້. ໂດຍ. ອັນນີ້ແຫຼະຄືສິ່ງທີ່ມັນເກີດຂຶ້ນ. ແລ້ວສຳນັກງານອົງການຈັດຕັ້ງເນຍ ຂອງລັດເນຍ ຫ້ອງລາຫ້ອງການຕ່າງໆ ຕິດໜີ້ຄ່າໄຟຟ້ານີ້ຫຼາຍຕື້ກີບໃດ໋ ທົ່ວປະເທດ ຫຼາຍກວ່າໝູ່ແມ່ນສຳນັກງານນາຍົກລັດຖະມົນຕີ ບັນດາທ່ານ ຕິດໜີ້ຄ່າໄຟຫຼາຍກວ່າໝູ່ ແມ່ນບໍ່? ຂ້ອຍຍັງຈື່ໄດ້ ເຈົ້າຈື່ໄດ້ບໍ່? ກ່ອນໜ້ານີ້ ຕອນທີ່ທ່ານ ສອນໄຊ ສີພັນດອນ ເຂົ້າມາດຳລົງຕຳແໜ່ງເປັນຮອງນາຍົກລັດຖະມົນຕີ ເພິ່ນເຂົ້າມາເຮັດວຽກຢູ່ສຳນັກງານນາຍົກໃໝ່ໆ ເພິ່ນມາປະຕິຮູບເລີຍວ່າຕ້ອງປະຢັດຄ່າໄຟ. ພະນັກງານຄົນໃດບໍ່ກ່ຽວຂ້ອງ ຫຼືວ່າບໍ່ມີວຽກຈຳເປັນນັ້ນ ຫ້າມມາເຮັດວຽກ ຫ້າມມາຫ້ອງລາຫ້ອງການ ວັນເສົາວັນອາທິດ ເພາະວ່າມານີ້ກໍມາເປີດແອ ເປີດໄຟຕາກໄວ້ຊື່ໆ ແລ້ວຮອດເວລາເລີກການໃຫ້ມອດໄຟມອດແອເລີຍ ກັບບ້ານ. ເພິ່ນມີການປະຕິຮູບດົນແລ້ວໃດ໋ ນັບແຕ່ທ່ານ ສອນໄຊ ເຂົ້າມາເປັນຮອງນາຍົກຫັ້ນນະ ຫຼາຍປີແລ້ວ. ແຕ່ຕອນນີ້ຄ່າໄຟຟ້າກໍຍັງບໍ່ລົດລົງ ແລ້ວບໍ່ຮູ້ວ່າໜີ້ຄ່າໄຟຟ້າຂອງສຳນັກງານອົງການຈັດຕັ້ງຂອງລັດຫັ້ນ ຫຼຸດລົງເທົ່າໃດແລ້ວ ເພິ່ນກໍບໍ່ໄດ້ແຈ້ງເດ້ໂຕນີ້ ເພາະຢ້ານປະຊາຊົນຮູ້. ມັນກໍເປັນຈັ່ງຊັ້ນ ເອົາໄປເອົາມາ ປະຊາຊົນກໍເລີຍຮັບເຄາະເອົາ ມັນເປັນຈັ່ງຊັ້ນຫັ້ນນະ ບັນດາທ່ານ. ຕໍ່ໄປ ສະຫຼຸບແລ້ວ ແຜນມາດຕະການແບັດເຕີຣີແຫ່ງເອເຊຍນີ້ກໍຄືຊິຍາກເນາະ ໃນການທີ່ຊິເຮັດໃຫ້ໄດ້ຕາມເປົ້າ ຫຼືຕາມແຜນຂອງລັດຖະບານເນາະ ທີ່ຊິເຮັດໃຫ້ໄຟຟ້ານີ້ກໍຖືກໂຕນີ້. ກໍຊິໄດ້ແຕ່ຄຳເວົ້າຫັ້ນແຫຼ້ວ ແຕ່ໂຕຈິງປະຊາຊົນເຂົາກໍຮູ້ແລ້ວລະ. ແລ້ວລັດວິສາຫະກິດໄຟຟ້າລາວເພິ່ນກໍອອກມາຍອມຮັບເອງເດ້ວ່າມັນບໍ່ແມ່ນໝໍ້ໄຟແຫ່ງອາຊຽນຫັ້ນນະ ເພາະວ່າເຂື່ອນສ່ວນໃຫຍ່ມັນກໍເປັນຂອງນັກລົງທຶນພຸ້ນ. ໂດຍ. ຜູ້ທີ່ກຳນົດລາຄາມັນບໍ່ແມ່ນລັດຖະບານເດ້ເປັນຜູ້ກຳນົດ ມັນແມ່ນນັກລົງທຶນເຈົ້າຂອງເຂື່ອນພຸ້ນເປັນຜູ້ກຳນົດ ແມ່ນບໍ່ລະ? ໂດຍ. ລັດຖະບານກໍພຽງແຕ່ວ່າຕົບມືຜືຜາໄປນຳເຂົາເຈົ້າຊື່ໆ ກໍບໍ່ສາມາດທີ່ໄປຂັດຂືນເຂົາເຈົ້າໄດ້ແລ້ວເວີຍ. ຂໍອະໄພ ເອົາໄປມາມັນກໍກາຍເປັນຂອງຕ່າງປະເທດໄປແລ້ວເດ້ ໂຄງການສາຍສົ່ງໄຟຟ້າຂອງລັດວິສາຫະກິດໄຟຟ້າລາວ ກໍເປັນຂອງບໍລິສັດ Southern China Power Grid ບໍ? ໂດຍ. ເພາະວ່າຕິດໜີ້ເດ້ ຕິດໜີ້ ບໍ່ມີເງິນໃຊ້ໜີ້ ເຂົາກໍມາເອົາໂຕນີ້ ເຫັນບໍ່ລະ? ອັນນີ້ແຫຼະຄືສິ່ງທີ່ມັນເກີດຂຶ້ນ ແຕ່ສິ່ງສຳຄັນກໍຄືວ່າ ໂຄງການສ້າງເຂື່ອນນີ້ ຜົນປະໂຫຍດມັນມະຫາສານເດ້ ມະຫາສານຢູ່ບ່ອນໃດ? ມະຫາສານຢູ່ບ່ອນວ່າ ເລີ່ມແຕ່ເຊັນໄປມັນກໍໄດ້ລະເດ້ ຜູ້ທີ່ອະນຸມັດຫັ້ນນະ ອະນຸມັດໄປແລ້ວກໍໄດ້ລະເດ້ ເລື່ອງການກໍ່ສ້າງ ອຸປະກອນການກໍ່ສ້າງ ແມ່ນບໍ່ລະ? ບໍລິສັດໃດໄດ້? ກໍແມ່ນບໍລິສັດໃນເຄືອຂອງຜູ້ທີ່ອະນຸມັດຫັ້ນແຫຼ້ວ ຂົນຫີນຂົນຊາຍເດ້ກໍໄດ້ແລ້ວ ແມ່ນບໍ່ລະ? ຕັດໄມ້ເດ້ ກໍລວຍໄປແລ້ວ ຜູ້ທີ່ຕັດໄມ້ຢູ່ໜ້າເຂື່ອນ ແລ້ວກໍ ໂອ້ ຫຼາຍອັນ ເຫັນບໍ່ລະ? ທີ່ວ່າມັນກ່ຽວຂ້ອງກັນ ໃນເລີ່ມແລກຂອງໂຄງການ ມັນມີຜູ້ໄດ້ຮັບຜົນປະໂຫຍດຫຼາຍ ໃຜກໍຢາກເຊັນນະ ໂຄງການສ້າງເຂື່ອນ ແມ່ນບໍ່ລະ? ເພາະວ່າເຊັນໄດ້ແລ້ວກໍແມ່ນບໍລິສັດ ນ້ອງບໍລິສັດອ້າຍຂ້ອຍນີ້ໄປຮັບສຳປະທານ ເອົາຫີນເອົາຊາຍ ແລ້ວເລື່ອງບໍລິສັດກໍ່ສ້າງເດ້ ຂາຍເຄື່ອງອຸປະກອນກໍ່ສ້າງເດ້ ຂາຍເຫຼັກຂາຍປູນເດ້ ມັນກໍໄດ້ອີກ ເຫັນບໍ່? ບາດນີ້ຜູ້ທີ່ອະນຸມັດນີ້ກໍຕ້ອງໄດ້ສຳປະທານຕັດໄມ້ອີກ ຕັດໄມ້ອອກຈາກໜ້າເຂື່ອນອີກ ກໍບໍ່ແມ່ນງ່າຍໂຕນີ້ ຜົນປະໂຫຍດມັນມະຫາສານໃນເບື້ອງຕົ້ນ ແຕ່ຫຼັງຈາກນັ້ນລະ ມັນກໍເປັນພາລະຂອງປະຊາຊົນທີ່ຈະຕ້ອງແບກຫາບ ປະຊາຊົນທີ່ໄດ້ຮັບຜົນກະທົບຈາກການສ້າງເຂື່ອນ ທີ່ວ່າໄດ້ຍົກຍ້າຍຫັ້ນ ຊີວິດການເປັນຢູ່ກໍປ່ຽນໄປ ບໍ່ສາມາດກັບຄືນໄປດີຄືເກົ່າ ກະຈຳນວນໜຶ່ງ ແຕ່ວ່າໂດຍວົງກວ້າງແລ້ວກໍແມ່ນປະຊາຊົນທີ່ໄດ້ຮັບຜົນກະທົບຈາກລາຄາໄຟຟ້າທີ່ເພີ່ມຂຶ້ນແລ້ວ ລັດບໍ່ສາມາດທີ່ວ່າຈະເຂົ້າມາຊ່ວຍປະຊາຊົນໄດ້. ເຫັນບໍ່? ຄັນເວົ້າເລື່ອງນີ້ມາ ປະຊາຊົນກໍ ໂອ້ ກໍບໍ່ແມ່ນງ່າຍແຫຼະ ຄອມເມັນເຂົ້າມາແລ້ວກໍເວົ້າງ່າຍໆ ກໍຄືຫຼາຍຄົນກໍສູນຫັ້ນແຫຼະ ເວົ້າເລື່ອງຄ່າໄຟຟ້າມາ ຄືຊິປະມານນີ້ ບັນດາທ່ານ. ໂດຍ ຈັ່ງໃດກໍຂອບໃຈຫຼາຍໆ ອ້າຍອຸ່ນແກ້ວ ທີ່ຮ່ວມແລກປ່ຽນຄວາມຄິດຄວາມເຫັນກ່ຽວກັບອັດຕາຄ່າໄຟຟ້າໃນປະເທດລາວເນາະ ກໍຫວັງວ່າ ປະຊາຊົນລາວຊິໄດ້ໃຊ້ໄຟຟ້າໃນລາຄາທີ່ຖືກລົງຕໍ່ໆໄປເນາະ ໃນອະນາຄົດທາງໜ້າເນາະ. ສະບາຍດີອ້າຍອຸ່ນແກ້ວ. ສະບາຍດີ.